ສະບາຍດີເພື່ອນໃນເຟສບຸກທັງຫຼາຍ ທີ່ເຮັດກ່ຽວກັບການເຮັດຄລິບລຽວໃນການສ້າງລາຍໄດ້ເນາະ. ຄືຂ້າພະເຈົ້າຢາກມີຄຳຖາມ ຖາມກ່ຽວກັບການເຮັດຄລິບລຽວໃນການສ້າງລາຍໄດ້ເນາະ. ຄືປັດຈຸບັນຂ້າພະເຈົ້າໄດ້ເຮັດຮອດຂັ້ນຕອນໄດ້ຮັບດາວກ່ຽວກັບການປົດລັອກການຕັ້ງຄ່າດາວເນາະ ຖືວ່າເຂົ້າຫຼັກເກນແລ້ວ. ຄືຕອນນີ້ຂ້າພະເຈົ້າໄດ້ດາວຢູ່ທີ່ 40 ດວງດາວ ແລ້ວກໍຍັງອີກປະມານ 60 ດວງດາວ ມັນຈຶ່ງຈະຄົບຕາມຫຼັກເກນທີ່ເຟສບຸກກຳນົດໄວ້ເນາະ. ແລະຢາກມີແນວຖາມກ່ຽວກັບຍັງບໍ່ເຂົ້າເຖິງເກນສີ່ຂໍ້ເນາະ. ອັນສີ່ຂໍ້ມັນຈະມີ ອັນທີໜຶ່ງກໍຄືການໄດ້ເປັນສະມາຊິກເນາະຂອງລຽວ, ສອງ ການສ້າງລາຍໄດ້ຈາກພາບນິ້ງ, ສາມ ກ່ຽວກັບການສ້າງລາຍໄດ້ຈາກເນື້ອຫາ, ສີ່ ການສ້າງລາຍໄດ້ຈາກກ່ຽວກັບສະຕຣີມລຽວເນາະ. ຄືໂຕນີ້ເຮົາຕ້ອງໄດ້ຜ່ານຂັ້ນຕອນໄດ້ດາວ 100 ດວງເນາະ ຫຼືວ່າເປັນແນວໃດເນາະ. ອັນນີ້ຢາກຂໍໃຫ້ທາງເພື່ອນໃນເຟສບຸກ ເພື່ອນທີ່ເຮັດເຟສລຽວເນາະ ຢາກຂໍໃຫ້ອະທິບາຍໃຫ້ຂ້າພະເຈົ້າດ້ວຍ ເພາະວ່າຂ້າພະເຈົ້າຍັງບໍ່ເຂົ້າໃຈເນາະໂຕນີ້ເນາະ. ແລ້ວກໍອີກອັນກ່ຽວກັບທີ່ວ່າຕອນນີ້ຂ້າພະເຈົ້າໄດ້ເຮັດຄລິບລຽວ ຖືວ່າໄດ້ດາວຢູ່ທີ່ 40 ດາວ ຍັງອີກ 60 ດາວຈຶ່ງຈະຄົບຕາມຫຼັກເກນທີ່ເຟສບຸກກຳນົດໄວ້ເນາະ. ອັນນີ້ຢາກຂໍທາງຜູ້ທີ່ໄດ້ບັນລຸ ຫຼືຜູ້ທີ່ປະສົບຜົນສຳເລັດໃນການເຮັດຄລິບລຽວແລ້ວເນາະ ຢາກໃຫ້ຊີ້ແຈງໃຫ້ຂ້າພະເຈົ້າໄດ້ຮັບຊາບ ແລ້ວກໍເຂົ້າໃຈກ່ຽວກັບໂຕນີ້ເນາະ. ຄືດັ່ງກ່າວໃນທີ່ຜ່ານມາຂ້າພະເຈົ້າກໍໄດ້ເຮັດແລ້ວເນາະ ແຕ່ວ່າອີກອັນທີໜຶ່ງກ່ຽວກັບການທີ່ວ່າຂ້າພະເຈົ້າຈະແລກດາວກັບເພື່ອນໃນເຟສບຸກ ເພື່ອນທີ່ເຮັດເຟສລຽວ ແຕ່ວ່າຂ້າພະເຈົ້າແລກດາວບໍ່ໄດ້ ເພາະວ່າມັນຕ້ອງໄດ້ໃຫ້ໃຊ້ບັນຊີເນາະ ປະກອບເຄຣດິດ ແຕ່ວ່າຂ້າພະເຈົ້າໄດ້ເຮັດແລ້ວ ແຕ່ວ່າບໍ່ໄດ້ເນາະ. ອັນນີ້ຍ້ອນ ຫຼືວ່າຍ້ອນວ່າຂ້າພະເຈົ້າຍັງບໍ່ຜ່ານຫຼັກເກນສີ່ຂໍ້ເນາະ. ອັນນີ້ຢາກຂໍໃຫ້ທາງເພື່ອນໃນເຟສບຸກອະທິບາຍໃຫ້ຂ້າພະເຈົ້າດ້ວຍເນາະ ເພາະວ່າຂ້າພະເຈົ້າຍັງບໍ່ເຂົ້າໃຈເນາະໂຕນີ້ເນາະ. ມາຮອດນີ້ກໍຂໍຂອບໃຈເດີເພື່ອນໃນເຟສບຸກ ເພື່ອນທີ່ເຮັດເຟສລຽວກ່ຽວກັບການສ້າງລາຍໄດ້ເນາະ. ຂໍໃຫ້ເພື່ອນໃນເຟສບຸກຈົ່ງຊ່ວຍກັນເນາະ ສະໜັບສະໜູນດ້ວຍກັນ ເພື່ອໃຫ້ເພື່ອນດ້ວຍກັນໄດ້ຜ່ານຫຼັກເກນສີ່ຂໍ້ ເພື່ອຈະໄດ້ສ້າງລາຍໄດ້ໃຫ້ໄດ້ຫຼາຍຂຶ້ນກວ່າເກົ່າເນາະ. ມາຮອດນີ້ຂໍຂອບໃຈ.